ວິທີການຖອນຫຼຽນ USDT ຈາກ BX ເປັນເງິນກີບເຂົ້າທະນາຄານ ເຮັດແນວໃດ? ຄລິບນີ້ມີຄຳຕອບເນາະທຸກຄົນເນາະ. ຫຼັງຈາກທີ່ວ່າເຮົາໃຊ້ຫຼຽນຂອງເຮົາເທຣດສ້າງມີກຳໄລແລ້ວ, ເຮົາຢາກຖອນຈາກ USDT ເປັນເງິນກີບເຂົ້າທະນາຄານ ເຮັດແນວໃດທຸກຄົນ? ໂອເຄ, ອັນດັບແລກໃຫ້ເຮົາເຂົ້າສູ່ລະບົບຂອງ XR Trade ເນາະທຸກຄົນເນາະ, ກົດເຂົ້າໄປຢູ່ໃນສາມຂີດນີ້ເລີຍທຸກຄົນ. ຫຼັງຈາກນັ້ນກົດຄຳວ່າ Wallet ກໍຄືກະເປົານີ້ເນາະທຸກຄົນເນາະ, ເຫັນບໍ່? ກົດຄຳວ່າ Withdraw ເລີຍທຸກຄົນ. ໂອເຄເນາະ, ເຮົາໃສ່ ID BX ຂອງຄົນທີ່ວ່າຕ້ອງການທີ່ຈະຖອນນຳເນາະທຸກຄົນເນາະ. ດຽວເຮົາໄປເບິ່ງ ID ເຫັນບໍ່ທຸກຄົນ? ກໍຄື ID ທີ່ຢູ່ໃນກຸ່ມເນາະ ທີ່ວ່າເຂົາເຈົ້າສົ່ງວ່າເລກ ID ຖອນນີ້. ເຮົາກໍຄັດລອກເອົາຕົວເລກ ID ທຸກຄົນ 79003609 ນີ້ 79003609 ຫຼືວ່າຄັດລອກມາໃສ່ກໍໄດ້ ເຫັນບໍ່? ຈະຂຶ້ນຊື່ມາວ່າ Leader ສຸກເນາະທຸກຄົນເນາະ. ຫຼັງຈາກນັ້ນກໍກົດໄປເລີຍ. ເຫັນບໍ່? ເຮົາຕ້ອງການຖອນຈຳນວນເທົ່າໃດ? ໃສ່ຈຳນວນຖອນຂອງເຮົາປຶບ ເຮົາກໍກົດຄຳວ່າ Withdraw ເນາະທຸກຄົນເນາະ. ໂອເຄ, ຫຼັງຈາກນັ້ນກໍໃສ່ລະຫັດຜ່ານທຸລະກຳທຸກຄົນ. ໂອເຄ, ແລ້ວກໍໃສ່ລະຫັດ 2FA ເນາະທຸກຄົນເນາະ. ໂອເຄ, ໃສ່ລະຫັດ 2FA ເຂົ້າໄປເລີຍ. ໃສ່ລະຫັດຜ່ານ 2FA ເຂົ້າໄປເລີຍທຸກຄົນ. ຫຼັງຈາກນັ້ນກົດຄຳວ່າ Confirm ນີ້ເນາະທຸກຄົນເນາະ. ປຶບ ເຫັນບໍ່? ກໍຖືວ່າການຖອນຫຼຽນຂອງເຮົາກໍຖືວ່າສຳເລັດເສັດສິ້ນເນາະ. ໃຫ້ເຮົານີ້ແຄປຈໍເອົາຕົວນີ້ ແລ້ວກໍໄປແຈ້ງໃນກຸ່ມເນາະທຸກຄົນເນາະ. ໄປແຈ້ງໃນກຸ່ມທີ່ເຮົາເຕີມຖອນນັ້ນ ກໍຄືໃຫ້ເຮົາສົ່ງ QR ຂອງເຮົາທຸກຄົນ ກັບໂຕສະລິບການຖອນນີ້ປຶບ ແລ້ວກໍສົ່ງ QR ຂອງເຮົາໄປເນາະທຸກຄົນເນາະ. ໂອເຄ ປຶບ ເຫັນບໍ່ທຸກຄົນ? ພຽງເທົ່ານີ້ເນາະທຸກຄົນເນາະ, ໃຫ້ເຮົາລໍຖ້າເດີທຸກຄົນເດີ. ໂອເຄ, ຫຼັງຈາກທີ່ອາຈານເຂົາເຈົ້າແຈ້ງບິນໂອນແບບນີ້ຕອບກັບໃຫ້ເຮົາເປັນທີ່ຮຽບຮ້ອຍ, ເຮົາກໍເຂົ້າໄປເບິ່ງໃນບັນຊີຂອງເຮົາເນາະທຸກຄົນເນາະ ວ່າເງິນເຂົ້າໃນບັນຊີຂອງເຮົາບໍ່. ເຂົ້າໄປໃນ BCA One ເລີຍທຸກຄົນ. ປຶບ ໄປຢູ່ການເຄື່ອນໄຫວເນາະທຸກຄົນເນາະ. ປຶບ ປຶບ ເຫັນບໍ່ທຸກຄົນ? ຖືວ່າເງິນເຂົ້າໃນບັນຊີຂອງເຮົາເປັນທີ່ຮຽບຮ້ອຍເນາະທຸກຄົນເນາະ. ເຫັນບໍ່? ກໍຄື 217,000. ສະນັ້ນ ສຳລັບຕົວນີ້ກໍຈະເປັນວິທີການຖອນຫຼຽນ USDT ຈາກ XR Trade ມາເປັນເງິນກີບເຂົ້າ BCA One ຂອງເຮົາເນາະທຸກຄົນເນາະ. ກໍຖືວ່າການຖອນເງິນກໍສຳເລັດເສັດສິ້ນເດີທຸກຄົນເດີ.